ສະຫວັດດີຄ່ະພີ່ນ້ອງ ຕອນນີ້ນະຄະ ເຊີຍ່າງເຂົ້າມາງານພີ່ນ້ອງ ມາງານ ມາຊ່ວຍງານເພິ່ນເນາະ ງານແຈກເຂົ້າ ມື້ວານນີ້ເຂົ້າມາຊ່ອຍໜ້ອຍໜຶ່ງ ມື້ນີ້ກໍເຂົ້າມາອີກ ແຕ່ວ່າຊ່ວຍແດ່ ເພາະວ່າເພິ່ນແລ້ວວຽກແລ້ວງານ ກະສະຜົມຫຍັງແລ້ວ ເຮັດຫຍັງແດ່ວະ? ໜ້າກໍບໍ່ໄດ້ແຕ່ງ ວົງໝາກໄຮໂລບໍນະ ປ້າດ ຕາຢ້ານແທ້ ແຂກກໍມາຫຼາຍເລີຍ. ຍາແປ ຍາແປ ສະຫວັດດີຄ່ະ ສະຫວັດດີຄ່ະ ຄຸນພີ່ຄົນສວຍ ເພິ່ງມາຈ້າ. ສະມາວຸ່ນໃຫ້ຄົວເຮົາ ມື້ນີ້ມື້ງານກໍຊິວຸ່ນໆທຳມະດາ ອັນ ເສັ້ນນີ້ລະຕິ ເສັ້ນກັບຕຳໝາກຫຸ່ງອີກແລ້ວ. ພີ່ນ້ອງມາຮອດກໍກິນເສັ້ນເລີຍຄ່ະ. ອີເພື່ອນຢູ່ໃສວະ? ອີເພື່ອນເຂົ້າມາແລ້ວບໍ? ແຕ່ງໜ້າແຕ່ງຕາຄັກແນ່ເພື່ອນສັນ ສັນໃຫ້ຂີ້ຄ້ານແຕ່ງ ເຮີ້ຍ ສັນ. ເປັນໃດ ຄືວ່າບໍ່ສະບາຍ ໄຄແນ່ລະບໍ່? ໂອ້ຍ ໃຫ້ກະໄຄວານຊືນນີ້ ເຫັນລະບໍ່? ໃສ່ສະໂລມ ເຮົາມານັ່ງວ່າແຫວນະ ຫາກະລຸກແຕ່ໄຂ້ໄດ້ນັ້ນນະ. ເຫັນລະບໍ່? ເຫັນແລ້ວ. ມື້ໃດໄປນະ? ຍັງບໍ່ຮູ້ ສະບາຍດີເພິ່ນ. ຍັງບໍ່ຮູ້. ມື້ແລງກໍຊິຂຶ້ນວຽງອີກ. ຮະ ໄປຫຍັງ? ໄປສົ່ງເອກະສານ ໄປມື້ນັ້ນ ລືມພາສະປອດ. ຍັງພາສະປອດຍັງບໍ່ໄດ້ສົ່ງເຂົາ. ລືມ ຂຶ້ນໄປກວດສຸຂະພາບ ລືມພາສະປອດ ໄປຈົນອັນເລີຍທ່າແຂກມາຄິດພໍ້. ແລ້ວມື້ນີ້ຂຶ້ນວຽງເລີຍ ຂຶ້ນໄປສົ່ງຢູ່ວຽງພຸ້ນນະ. ຊິຂຶ້ນໄປສົ່ງອີກບາດນີ້ ເພາະວ່າເຂົາຕ້ອງເອົາພາສະປອດໂທວີຊາເດ້. ໂອ້ຍ ຂາລົງມາບາດນີ້ ອັນເຂົາກໍຈອດລົດໃຫ້ໄປລົງຢູ່ອັນເຊບັ້ງຫຽງອີກ ມານັ່ງລົດສອງແຖວຂຶ້ນມາອີກ. ຫຼັບຄາລົດບໍ່ ຈັ່ງວ່າເຂົາບໍ່ຈອດໃຫ້. ຫຼັບ ຮອດອັນເຊໂນນະ ບອກແລ້ວວ່າຂ້ອຍລົງປາກຊ່ອງລະຫານ້ຳເດີ. ແລ້ວກໍນອນຟັງວ່າ ເພາະວ່າມີຄົນຊິລົງຫຼັກ 35 ແລ້ວຊິລຸກ ວ່າຢ້ານເຂົາລືມຈອດ. ແລ້ວບໍ່ຮູ້ເມື່ອເຂົາຄົນລົງຫຼັກ 35 ນອນກໍນອນເອົາແທ້ວ່າ ເມື່ອຍ ການເດີນທາງເພິ່ນບໍ່ເມື່ອຍເນາະ. ຕະກີ້ວ່າມາຮອດແລ້ວຊິກັບຂຶ້ນວຽງໄປສົ່ງເອກະສານ ບໍ່ໄຫວແລ້ວວ່າ ຫິວນອນ ໄປນັ່ງຖ້າຢູ່ອັນເຊບັ້ງຫຽງ. ໄປທ່ຽວເຊບັ້ງຫຽງແບບບໍ່ ໄປກິນຢູ່ໂຕະເນາະ ໄປລົງອັນ ຜູ້ໃດຫົວຂົວເບື້ອງນັ້ນ ລຸກມານັ້ນ ລຸກມາ ປາດວ່າ ທາງແຕ່ຫຼັກ 35 ມັນຄືບໍ່ມີຂົວນະ ຂົວອີ່ຫຍັງຄືຍາວ ຕາແບບໄປເຫັນແລ້ວເຊບັ້ງຫຽງວ່າຊັ້ນ. ໂອ້ຍ ຕາຍ ເຂົາກໍສົ່ງ 50 ພັນນະ ຄ່າລົດເຊບັ້ງຫຽງຂຶ້ນມາ 30 ພັນ ໂອເຄແນ່. ຄ່າສົ່ງຄືນ 50 ພັນ ຄ່າຢູ່. ເອົາ ເຂົາບອກເຂົາໄວ້ເດ້ ເຂົາບໍ່ຈອດເດ້ ລົດກໍລືມ ຄົນກໍນອນ. ຕົວຢາກຫົວ ດີແຕ່ເຂົາບໍ່ລົງປາກເຊ. ເວົ້າກັນອີກໄດ໋ ຂອງໝູ່ກັບໝູ່ສອງຄົນ ນັ່ງກັນນັ່ງນຳກັນ ນອນກໍນອນນຳກັນ. ໂອ້ຍ ເນາະເຮີ້ຍວ່າ ອັນລຸກມານັ່ງນະເຮີ້ຍ ຢ້ານເຂົາກາຍ ຈົນວ່າເຂົາຊິກາຍ ເຂົາຊິລົງຮອດປາກເຊ ນັ່ງກັນນັ່ງ ລຸກມານັ່ງໄປເຫັນຂົວ ລຸກຊ້າໂພດ. ຕາຍ ຢາກຫົວ ກຳລັງນອນມ່ວນເນາະເຮີ້ຍ. ຂຶ້ນມາແລງ ມື້ອື່ນພຸ້ນແຫຼະຮອດກໍໄດ້ເນາະ. ຕີກັບອີກ ຕີກັບອີກ ຫຼໍ່ເປັນຫຼໍ່. ອັນນີ້ກໍໄດ້ເຂົ້າກຸ່ມອີກບໍ່ດົນເນາະ ຄິດວ່າ. ກວດສຸຂະພາບນະຕິ. ຜ່ານມາແລ້ວ ມີແຕ່ລໍຊື່. ເຂົ້າກຸ່ມແລ້ວບໍ່? ໜ້າຊິໄດ້ໄປເດືອນ 2 ນີ້ແຫຼະ. ສັນຢາກໄປເດືອນ 2. ຢາກໄປຊ່ວງທ້າຍເດືອນ ຫຼືວ່າຕົ້ນເດືອນມີນານະ ຊ່ວງນັ້ນແຫຼະ. ຊ່ວງນັ້ນໜັກເດ້ ກຳລັງເກັບຜົນຜະລິດ ຄັນເມືອ ເອີ ມັນຈັ່ງໄດ້ເຮັດວຽກຕະຫຼອດເດ້. ກໍໄດ້ເຮັດຕະຫຼອດບໍ່ທັນເລີຍ. ເຮົາແຕ່ງໄດ້ເຮັດຕະຫຼອດ ເຂົາກຸມເມືອງໃດ ໃສ່ຊ່ວງນີ້ ອັນ ຊອງຈູ້ ຊ່ວງນີ້ ອັນບ່ອນມາແຊງຢູ່ນັ້ນ 10 ໂມງ 11 ໂມງຈະໄດ້ເປີດເຮົາກໍໄດ້ ມັນໜາວ. ໃຫ້ເປັນຊົ່ວໂມງບໍ່? ກໍບໍ່ຮູ້ຄືກັນ. ໃຫ້ເປັນລາຍວັນຄຸ້ມໃດ ອັນນີ້ໄດ້ເຮັດ 5 ຊົ່ວໂມງ. ໃຊ່ເນຍ ອັນນັ້ນບ່ອນເພິ່ນເຮັດນະ ສອງຄົນເຮັດວຽກນະ ຊັ້ນກໍຢາກໄປເຮັດສອງຄົນຢູ່ນັ້ນແຫຼະ ມັນຈັ່ງບໍ່ວຸ່ນວາຍ. ຜິດກັນອີກສອງຄົນນະ ມັນຈັ່ງບໍ່ວຸ່ນວາຍ. ແມ່ນ. ມັນຄືສະບາຍແທ້ເວີຍ ເຮັດວຽກສອງຄົນ. ແຕ່ເວົ້າກັນບໍ່ໄດ້ ຄັນມີຄົນທີສາມກໍໄປແລ້ວ ເອົາລາວ. ວຽກກໍຢາກຍາກໂລດ ຄັນຄົນທີ ຢາກແບບໄປຢູ່ສອງຄົນຈັ່ງຊັ້ນ ແລ້ວມັນຈັ່ງ ເຮົາຈັ່ງບໍ່ໄດ້ປວດຫົວ ເຮົາບໍ່ໄດ້ໃຊ້ສະໝອງອີ່ຫຍັງຫຼາຍ ເຮົາກໍບໍ່ໄດ້ອັນ ກິນແຮງກັນພ້ອມ. ບໍ່ກິນແຮງກໍແມ່ນລະ ບັດນີ້ກໍບໍ່ມີຫຍັງມາບັ່ນທອນການທຳງານຂອງເຮົາເນາະ ສະມາທິເຮົາກໍຊິອັນນັ້ນແດ່. ໂອ້ຍ ຍາຍ ຜົມໃນບ່ວງເຈົ້ານະ ເອົາອັນນີ້ນະ ບໍ່ເຫັນຫຸງຫວາ. ວ້າຍ ອຸ້ຍ ຜົມລາວເອງຫັ້ນແຫຼະ ເທິງ ມັນຢູ່ເທິງ ມັນຢູ່ເທິງເຈົ້າເອງ ມັນຢູ່ເທິງ ນະ ບໍ່ຕ້ອງຫາຂອງໝູ່ດອກ. ແຊບ ແຊບຄັກ ແຊບຄັກ. ຍາຍ ຜົມຍາຍອັນນີ້ບໍ່ຈັກ. ບໍ່ແມ່ນດອກ ຢູ່ໃກ້ກັນຢູ່ ເອົາໄປປ້ອນຫຼານ. ເອີ ຄວັນກໍໄປຮອດເລີຍມື້ເຊົ້າ ຍັງແຕ່ໜູແຫຼະພີ່ນ້ອງ ບໍ່ທັນເດີນທາງ ຍັງບໍ່ຮູ້ມື້. ໂອ້ ໝາກຖົ່ວອີກແລ້ວບໍ? ຮັກກະລູກແຕ່ໄຂ່ລະບໍ່ຢາກກິນປານໃດໝາກຖົ່ວນີ້. ໂອ້ ໄດ້ກິນເພີນ ໄດ້ສ່ວນຮ້ອນໆ ກໍເອົາລະແມ່ ເຫັນບໍ່? ເອີ ດຽວໄປເອົາເອງດອກ. ຄວັນກໍຮອດແລ້ວຕິປານນີ້ນະ. ຮອດແລ້ວ ບໍ່ທັນຮອດທີ່ຢູ່ດອກ ເອີ້ນມີເວລາຫຼິ້ນໂທລະສັບດອກ ບິນມື້ຄືນນີ້. ບິນ 8 ໂມງ 8 ໂມງແລງ ຮອດພຸ້ນກໍຊິປະມານຕີ 3 ຕີ 4 ບໍ? ຈັກຊົ່ວໂມງ ຫົກບໍ ຫຼື ຫ້າ? ປະມານຕີ 3 ຕີ 4 ຮອດພຸ້ນ ຮອດພຸ້ນກະຖ້າເຂົາມາຮັບປະມານ 7 8 ໂມງ. ຕີ 3 ຕີ 4. ປານນີ້ນະຍັງນັ່ງລົດຢູ່ ເມົາລົດຢູ່ໃດດຽວນີ້ນະ. ນັ່ງເຄື່ອງນະບໍ່ປານໃດ ນັ່ງລົດນະ ຊັ້ນມືອາລີ ນັ່ງລົດນະ ຊັ້ນເມົາອາລີ ນັ່ງເຄື່ອງນະ ຊັ້ນສະບາຍ. ລົດບ້ານເຮົານີ້ຈິບໆ ຈະໄປເກົາຫຼີມາ ມານັ່ງລົດບ້ານເຮົາບໍ່ເມົາລົດເລີຍ. ບໍ່ ເຮົາແຕ່ຄົນເມົາລົດ. ຂະໜາດພາອີຊຸຍໄປຝາກທ້ອງເກັບກອງນະ ຈັກໜ້ອຍໃນຈອດລົດ. ໄປພຸ້ນ ໄປພຸ້ນມາແລ້ວບໍ່ເມົາເລີຍ. ເອີ ໄປຂີ່ລົດຢູ່ພຸ້ນແລ້ວຊິຮູ້ເປັນຈັ່ງໃດ. ທາງຄູ່ຄ່າແຮງ ຊາຍເພິ່ນນັ່ງລົດຕະຫຼອດ ຊາຍກໍຍັງເມົາໄດ້ ບາງທີກໍໄດ້. ພີ່ນ້ອງ ເພິ່ນມີເຟີລ້ຽງເດີຄ່ະ. ເອີ ຄັນມີແອພອດກໍໃຊ້ແອພອດ ເວລາຂຶ້ນເຄື່ອງຈະເກັບເງິນ ແລ້ວຊື້ເອົາກາງເວັນ. ຫາກະສະຜົມແລ້ວ ຫາກະສະຜົມແລ້ວເລີຍ. ອັນ ເພິ່ນນະຜີປ່າຊ້າ ເພິ່ນນັ້ນ ເພິ່ນນະຜີປ່າຊ້າ ເພິ່ນນະ. ເອື້ອຍຜີປ່າຊ້າ ເພິ່ນເຜົາປ່າຊ້າ ຜີຖີບໜ້າ. ອັນນີ້ກະສືເລີຍຍັງວ່ານະ ກະສື ກະສືພາຍບ້ານ. ໂອ້ຍ ເບິ່ງອີເພື່ອນກ່ອນ ອີເພື່ອນເຮັດຫຍັງ? ສະຫວັດດີເພື່ອນຄົນງາມ. ປ້າ ແຕ່ງໜ້າແຕ່ງຕາງາມແທ້ເພື່ອນ ເຮັດຫຍັງນີ້? ຮະ? ອ້າວ ມຶງທຳອະໄລ? ຕຳບັກຫຸ່ງຈ້າ. ໂອ້ຍ ຕຳໃຫ້ຜູ້ບ່າວບໍ? ຮະ? ກະແປ້ງບໍ? ຢ່າເພິ່ງເວົ້າເລື່ອງກະປອກກະແປ້ງເດີ ຫາກະຢຸດຮາກມາສອງສາມມື້. ກິນໂລດນະ. ອ້າຍ ຕາຍ ກິນແຕ່ດິບແຕ່ແດງຫຼາຍ. ພີ່ນ້ອງ ກໍຊິເປັນບັນຍາກາດຢູ່ງານແຈກເຂົ້າເນາະ ຄຸນຍ່າ ເອີ້ນເພິ່ນນະ ເອີ້ນຍ່າ ເອີ້ນຜູ້ເສຍນະພີ່ນ້ອງ ເປັນຍ່າທາງເຖົ້າພໍ່. ເພິ່ນມີເຝີເດີ ຢູ່ໃສວະ ເບິ່ງ ຫາຢູ່ຂໍ້ສອງກ່ອນ ຫາລາຍກິນກ່ອນ ເຂົ້າມາຮອດກໍກິນກ່ອນ. ກໍຫຼາຍຄົນຊ່ອຍກັນເນາະພີ່ນ້ອງເນາະ. ຫາຖ້ວຍກິນເຝີກ່ອນ ເຮົາກໍໄດ້. ໂອ້ ຖ້ວຍນ້ອຍໂພດ. ໂອ້ ຖ້ວຍໃຫຍ່ມີຢູ່ພີ່ນ້ອງ. ຖ້ວຍກາໄກ່ເດ້ ກາໄກ່. ບໍ່ມີ. ມາເບິ່ງຝີມືສາວຈ້ອຍຕຳເຂົ້າ ຕຳໝາກຫຸ່ງພີ່ນ້ອງ. ໂອ້ຍ ມັນໃສ່ກະແປ້ງແລ້ວອີເພື່ອນ. ໃສ່ແລ້ວຈ້າ. ເຮີ້ຍ ເຈົ້າຄືເຮັດເຫຼືອມມາກໆເລີຍເດີ. ຈັບ ຈັບພີ່ນ້ອງ ມາກິນກັນເດີ. ເປັນຕາແຊບ ນ້ຳລາຍແຕກພີ່ນ້ອງ. ອ້າຍ ຝີມືເພື່ອນຊັ້ນແຊບຢູ່ແລ້ວພີ່ນ້ອງເອີຍເນາະ. ເລີດນະ ເຄັມ ເຄັມຈ້ະ. ສອງ ສາມ ເຮີ້ຍ. ໂອ້ຍ ມຶງ ໂອ້ ຈານອັນນັ້ນຄືບໍ່ມີບໍ? ໂອ້ຍ ຢາດີຢູ່ໃສ? ຊິຊ່ອຍກັນກໍຊິປະມານນີ້ເດີພີ່ນ້ອງເດີ. ຂອບຄຸນທຸກກຳລັງໃຈ. ເກັບບັນຍາກາດສ່ຳນີ້ກ່ອນ ຫາກິນກ່ອນ.